ໂຕ ປາປະກະໂຫຕຸ ສຸປິນັງ ອາຄັນຕັງ ພຸດທານຸພາເວນະ ທຳມານຸພາເວນະ ສັງຄານຸພາເວນະ ວິນັດສະເມັນຕຸຕິ ປຸນສັນທະໂວ ດູລາສັບປຸລິສາທັງຫຼາຍ ຜູ້ປາດຖະໜາຫາຍັງສຸກສາມປະການ ມີນິລະພານເປັນທີ່ແລ້ວ ແລະມາໄກພະແພຂັບໄລ່ພວດໄພທັງຂໍ້ເຂັນຈັງໄງ ແລະໂລຄາພະຍາດທັງອຸບາດອົນຕາຍ ອັນມີພາຍໃນ ແລະພາຍນອກ ຂໍ້ຄັນທາສັນດານ ກ່າວຄືວ່າ ລາຊະໄພ ໂຈລະໄພ ອັກຄີໄພ ແລະອຸທະກະໄພ ມໍລະນະໄພ ແລະສະພາບບໍ່ເພິ່ງພໍໃຈຕ່າງໆ ອັນແຊກເຂົ້າໃນລະຫວ່າງ ກ່າວຄືວ່າ ຂໍ້ປີ ຂໍ້ເດືອນ ຂໍ້ຍາມ ຂໍ້ວັນ ເທວະດານິມິດ ເທວະດານິມິດໃນເຫດຕ່າງໆ ໃນລະຫວ່າງເຮືອນຊານ ກ່າວຄືວ່າ ເຄື່ອງອຸປະໂພກບໍລິໂພກ ເຄື່ອງນຸ່ງຫຸ່ມນານາ ທັງສັດສາງົວຄວາຍຂອງລ້ຽງ ຜິດສັງເກດໄດ້ເຫັນອຸບັດຕິເຫດ ແລະບຸບພານິມິດອັນບໍ່ດີ ເປັນສັງຂາລະກິນີ ມີອະປີໂດຍແທ້ ຝູງເຖົ້າແກ່ພໍ່ແມ່ ແລະລຸງຕາ ກັບທັງວົງສາຍາຕິກາພີ່ນ້ອງ ເຫັນຄວາມດຽວພ້ອມໆ ເນື່ອງນ້ອມໜຽວເອົາຍັງຄຸນພະສັບພັນຍູອົງປະເສີດ ພະທຳອັນລ້ຳເລີດ 10 ປະການ ພະອະລິຍະສົງຜູ້ເບີກບານສີ່ຄູ່ ກັບທັງມວນ ພະສະໂມທິສົງ ຕົນທະລົງສິນອັນບໍລິສຸດໃສສະອາດ ອັນເປັນພະລັດຕະນະຕາຍແກ້ວອາດທັງສາມ ມີເຕຊາອານຸພາບງາມເລີດແຫຼມ ຈົ່ງມາເປັນພະແພຜູງໝູ່ໂພຍໄພ ກັບຈັດຂໍ້ເຂັນຈັງໄງ ນິມິດອັນບໍ່ດີ ແລະອຸປັດທະວາອົນຕາຍທັງຫຼາຍ ອັນໄດ້ເຫັນໄດ້ຍິນ ໄດ້ຍິນແລ້ວນັ້ນໃຫ້ສ່ຽງສູນໄປ ຈຶ່ງນິມົນພະສົງອົງຄະເຈົ້າມາສູດພຸດທະມົນ ເພື່ອລະງັບກຳຈັດນິມິດອັນບໍ່ດີເຫຼົ່າໜຶ່ງ ໃຫ້ສ່ຽງສູນໄປ ສົມດັ່ງຄາຖາໄວຍາກອນພະສິດວ່າ ຍັນຕຸນິມິດຕັງ ອັນວ່ານິມິດອັນຊົ່ວຮ້າຍອັນໃດກໍດີ ຍັງວ່າມັງຄະລາ ອັນວ່າສິ່ງບໍ່ເປັນມົງຄົນອັນໃດກໍດີ ສັດໂທ ອັນວ່າສຽງນົກອັນບໍ່ເຖິງເນື້ອເພິ່ງໃຈອັນໃດກໍດີ ປາປະກະໂຫ ອັນວ່າບາບຂໍ້ເຂັນເຫັນຮ້າຍອັນໃດກໍດີ ທຸສຸປິນັງ ອັນວ່າຄວາມຝັນອັນຊົ່ວຮ້າຍ ອັນບໍ່ເປັນທີ່ຊອບໃຈອັນໃດກໍດີ ເຊິ່ງມີຢູ່ ຂໍໃຫ້ສິ່ງອະປີທັງຮ້າຍທັງຫຼາຍ ບໍ່ເພິ່ງພໍໃຈເຫຼົ່ານັ້ນ ວິນາສະເມັນຕຸ ຈົ່ງສ່ຽງສູນພະລັນດ້ວຍອານຸພາບ ດ້ວຍອານຸພາບແຫ່ງພະລັດຕະນະໄຕ ຄືພະພຸດທະເຈົ້າ ພະທຳມະເຈົ້າ ແລະພະສັງຄະເຈົ້ານັ້ນເທີນ. ນິມິດອັນຊົ່ວຮ້າຍໄດ້ແກ່ສິ່ງປາກົດຂຶ້ນມາຈຳເພາະຕໍ່ໜ້າ ເປັນຕົ້ນວ່າ ຂອງກອງລະຄັງດັງຂຶ້ນເອງແອງນຳ ໝໍໜຶ່ງຮ້ອງ ແມງມຸມຕຶງທ້ອງ ໜູຮ້ອງໃນເຮືອນຜິດທຳມະດາ ໄກ່ສີຂາມາອອກລູກເທິງເຮືອນ ເລືອດຕົກນົກຕາຍຕໍ່ໜ້າ ກິ່ງໄມ້ຫັກແລ່ລົງມາ ແລະງົວຄວາຍຖືກບ່ວງເກີບສີກ ເຮືອນຮ້ອງຫຼອກ ຄາບຕາສະເໝັນ ເຫັນໝູທຳທານກາງວັນຂຶ້ນເຮືອນ ຂີ້ໄກ່ຫາງ ແມງວັນຂີ້ໃສ່ເຄື່ອງນຸ່ງຫົ່ມ ແລະຝາຜ້າໃສ່ຄາເຮືອນ ແລະຫຼັງເຮືອນ ເຫຼົ່ານີ້ເປັນນິມິດອັນຊົ່ວຮ້າຍແທ້ດີຫຼີ. ສຽງນົກອັນບໍ່ພ້ອມຊອບໃຈນັ້ນ ໄດ້ແກ່ສຽງນົກກົກຫູກ ນົກເຂົາແມວ ນົກກີທີ ບາງຫົວ ສຽງຝ້າຍດັງ ກູ່ຮ້ອງກູ່ຮຽກ ຮ້ອງຮັບເອົາກັນທັງຂ້າງລຸ່ມ ແລະຂ້າງເທິງ ສຽງອັນບໍ່ເພິ່ງພໍໃຈ ດັງເຮືອງຢູ່ເທິງອາກາດ ອັນເປັນສຽງບໍ່ພໍໃຈສັກຢາບແທ້ດີຫຼີ. ເຮັດໃຫ້ຂົນຫົວພອງສະຫຍອງເກົ້າ ໃຈສັ່ນຫວັ່ນໄຫວໄປມາ. ບາບຂໍ້ນັ້ນໄດ້ແກ່ຂໍ້ເດືອນ ຂໍ້ວັນ ຂໍ້ປີ ແລະກໍກັບທັງພະສຸກເສົາ ກັບທັງພະສຸກເຂົ້າ ພະເສົາແສກ ພະລາຫູ ຕ້ອງລັກຂະນາ ຕົວເພິ່ງ ຕົວສະຫວາຍ ຕົວສະເຫວີຍ ສັດຕາກະສູນ ເຮືອນເຂັດຂວງຈັງໄຫ້ ກັບທັງພະພູມເຈົ້າທີ່ໃຫ້ຮ້າຍແກ່ເຈົ້າຂອງບ້ານເຈົ້າຂອງເຮືອນ ຮວມແລ້ວຊື່ວ່າບາບຂໍ້ນັ້ນແລ. ຄວາມຝັນອັນບໍ່ດີ ບໍ່ເປັນທີ່ເພິ່ງພໍໃຈນັ້ນ ໄດ້ແກ່ຝັນຕ່າງໆ ຄືວ່າຝັນໄດ້ໂອດຮ່າງໂຫນໂຕ ຝັນວ່າໄດ້ຟ້ອນໂຮ ຟ້ອນໂຮ ແລະເຕັ້ນລຳຂັບຮ້ອງ ຝັນວ່າໄດ້ແຕ່ງເພດເອຢອງອວດກາຍາ ຝັນວ່າມະຫິງສາງົວຄວາຍຊົນຕົກກົກໄມ້ ຝັນວ່າເຂົາຈັບໄດ້ຜູກມັດໃສ່ໂສ້ ແລະຄືຂ້າ ຝັນວ່າແຂ້ວຫຼຸດຫຼອນເສຍໄປ ຝັນວ່າຂີ່ອາສາໄນ ແລະປ່ຽນລົດຫາງ ຝັນວ່າ ໄດ້ລິ້ນຕ່າງໆ ມີລິ້ນວ່າງ ຂີ່ເຮືອບິນ ແຫ່ກະຖິນ ແລະບັ້ງໄຟ ຄວາມຝັນເຫຼົ່ານີ້ເປັນຄວາມຝັນອັນຊົ່ວຮ້າຍແທ້ດີຫຼີ. ອຸບັດຕິເຫດຮ້າຍທັງສີ່ປະການເຫຼົ່ານີ້ ນິມິດອັນຊົ່ວຮ້າຍໜຶ່ງ ສຽງນົກບໍ່ໜ້າຊອບໃຈໜຶ່ງ ບາບເຄາະຮ້າຍໜຶ່ງ ແລະຝັນຮ້າຍຕ່າງໆໜຶ່ງເຫຼົ່ານີ້ ໃຫ້ຊື່ວ່າເປັນສິ່ງອະວະມົງຄຸນ ເປັນຂອງບໍ່ດີມີໂທດແຖມ ແກ່ຜູ້ປະສົບພົບເຫັນໄດ້ຮັບໂທດຕ່າງໆ ມີຄວາມຊິບຫາຍວິນາດສຽງ ຊ້ຳວິນາດ ຊ້ຳສົມບັດຂາດສູນໄປທັງງົວຄວາຍ ແລະຊ້າງມ້າ ທັງຕາກາ ແລະໄຮ່ນາ ທັງເຮືອນຊານລາງພອງ ເກີດປ່ວຍໄຂ້ ແລະເຈັບຫົວ ທັງຜົວເມຍ ແລະລູກເຕົ້າ ກັບທັງພໍ່ແມ່ເຖົ້າ ສຳພະເລົາສູນເສຍໄປ ຝູງຄົນເຄີຍເຫັນມາແຕ່ປາງກ່ອນ ຈຶ່ງຢ້ານຢ່ອນຕົກໃຈ ຄິດຫາສິ່ງປ້ອງກັນໄພທັງສີ່ເຫຼົ່ານີ້ບໍ່ໃຫ້ມາເຖິງຕົນ. ລາງຄົນນັ້ນໄປຫາໝໍມາເສລາງສະເດາະເຄາະ ມີບວງສວງເທວະດາໂດຍວັດຖຸຕ່າງໆ ເປັນຕົ້ນວ່າມີເຂົ້າດຳເຂົ້າແດງ ແກງສົ້ມແກງຫວານ ທົງສາມແຈສີ່ຈອກ ທັງເກົ້າຫຼັກກະປາກເກົ້າຊັ້ນ ລາງພອງນັ້ນສຳພັດໄປໄຫວ້ຕົ້ນໄມ້ໃຫຍ່ ແລະພູດອຍ ເປັນທີ່ເພິ່ງ ແຕ່ທີ່ເພິ່ງເຫຼົ່ານີ້ບໍ່ຈັດວ່າເປັນທີ່ເພິ່ງອັນອຸດົມສົມບູນນັ້ນເທີ້ນ. ພະຫຸງເວສະລະນັງຍັນຕິ ດັ່ງນີ້ເປັນເຄົ້າມະນຸດເອີຍ ອັນວ່າມະນຸດທັງຫຼາຍມີໄພມາຄຸກຄາມເຖິງຕົນນັ້ນແລ້ວ ຍ່ອມເອົາພູດອຍ ແລະປ່າໄມ້ເຈດີມາເປັນທີ່ຈັງທີ່ເພິ່ງແທ້ຈິງນັ້ນ ໄດ້ນ້ອມການນ້ອມເອົາໜຶ່ງ ການນ້ອມນຶກເອົາຍັງຄຸນພະພຸດທະເຈົ້າ ພະທຳມະເຈົ້າ ແລະພະສັງຄະເຈົ້າ ບໍ່ເປັນທີ່ເພິ່ງກຳຈັດພວກໄພອັນຕະລາຍ ຫ້າມເຫດຮ້າຍຊົ່ວຈັ່ງໃຫ້ ສົມດັ່ງເທສະນາພຸດທະພາສິດວ່າ ໂຍ ພຸດທັນຈະ ທຳມັນຈະ ສະລະນັງ ຄະໂຕ ດັ່ງນີ້ເປັນເຄົ້າ ຜູ້ໃດເຂົ້າເຖິງພະພຸດທະເຈົ້າ ພະທຳມະເຈົ້າ ແລະພະສັງຄະເຈົ້າ ວ່າເປັນທີ່ເພິ່ງນັ້ນແລ້ວ ຍ່ອມພົ້ນຈາກທຸກໄພອັນຕະລາຍທັງປວງ ແລະຄວາມເສຍເນດຈັ່ງໃຫ້ທີ່ໄດ້ເຫັນໄດ້ຍິນເຫຼົ່ານັ້ນ ໃຫ້ເກີດ ເຊິ່ງເກີດໃນມີໃນຍາວເຮືອນ ແລະໄຮ່ນາເປັນຕົ້ນ ກໍຈັກພິນາດສຽງສູນໄປ ຍ້ອນອານຸພາບແຫ່ງພະພຸດທະເຈົ້າ ພະທຳມະເຈົ້າ ແລະພະສັງຄະເຈົ້າແທ້ດີຫຼີ. ຂໍໃຫ້ທ່ານທັງຫຼາຍ ໝາຍມີພໍ່ເຮືອນ ແລະແມ່ເຮືອນເປັນຕົ້ນ ຂໍຜູ້ໃດຮັບທຸກ ກໍຢ່າໄດ້ມີທຸກ, ຜູ້ໃດມີໄພ ຢ່າໄດ້ມີໄພ, ຜູ້ເຖິງຄວາມໂສກເສົ້າເສຍໃຈ ກໍຢ່າໄດ້ມີຄວາມໂສກເສົ້າເສຍໃຈນັ້ນເທີ້ນ. ຂໍອັນເຊີນເທວະດາທັງຫຼາຍ ຈົ່ງຊົມຊື່ນອະນຸໂມທະນາ ອັນທ່ານທັງຫຼາຍໄດ້ເຮັດແລ້ວ ໂດຍເຫດພຽງເທົ່ານີ້ ເພື່ອແລ້ວ ເພື່ອໃຫ້ແລ້ວຍັງສົມບັດທຸກຢ່າງ ຄືເຄື່ອງຄຳມິ່ງມົງຄຸນໃນເຍົາເຮືອນພຽງເທົ່ານີ້ ໂດຍອຳນາດທີ່ທ່ານໄດ້ໃຫ້ຮັກສາສິນ ໄດ້ຈະເລີນເມດຕາພາວະນາ ແລະ ຟັງລົດທະທຳມະເທສະນາ ຂໍໃຫ້ໝູ່ເທວະດາທັງຫຼາຍ ຈົ່ງນຳອຸບັດຕິເຫດ ເຄາະເຂັນຈັງໄຮ ຄວາມທຸກໂສກເສົ້າ ແລະ ໝອງໃຈ ຈົ່ງວິກັບສູ່ວິມານຂອງທ່ານນັ້ນເທີ້ນ. ເທສະນາປະລິໂຍໃນເມື່ອແລ້ວ ລົດຊາທຳມະເທສະນາ ຂໍໃຫ້ເຈົ້າມູນລະສັດທາ ຈົ່ງໄດ້ດັ່ງຄຳມຸ່ງມາດປາດຖະໜາ ນິທິຕັງ ກໍສະເດັດບໍລິບູນສົມຄວນເທົ່ານີ້.